ທັກທາຍສະບາຍດີຕອນບ່າຍພີ່ນ້ອງ, ຜົມສະມາໃໝ່ໆ ມື້ນີ້ ເພິ່ງວຶ້ງຄືຫາງນົກເລີຍຈ້າ. ເມື່ອຍ ກຳລັງຊິມານະ ລີດຜົມແລ້ວກໍຕັດເລັບພີ່ນ້ອງ. ລໍຖ້າຊ່າງເພິ່ນແລ້ວຢູ່ ດຽວເຮົາຈັ່ງຊິມາຕັດບາດດຽວ. ສະເອງພີ່ນ້ອງ ອາບນ້ຳແລ້ວເມື່ອຍແຮງ ກໍເລີຍສະເອງຊະ. ວ່າຊິມາອັບເດດອັນນະ ໂຕນະໃຫ້ຟັງ ເອື້ອຍໂຕເຮັດດັງໃຫ້ຟັງ ກໍຍັງບໍ່ທັນອັບເດດຊ້ຳ. ຕື່ນເຊົ້າມາກໍໄປຕະຫຼົງຕະຫຼາດ ອາບນ້ຳຫາກະແລ້ວ ແລ້ວກໍມານີ້ ຮ້ອນ ຮ້ອນ ຮ້ອນອີ່ຫຼີອີ່ຫຼໍພີ່ນ້ອງ. ບ້ານຊຸມເຈົ້າກໍຮ້ອນຄືບ້ານຕາຂ້ອຍບໍ່? ບ້ານຕາຂ້ອຍນີ້ບໍ່ມີທະເລ ບໍ່ມີແມ່ນ້ຳເລີຍ ເຂດໃກ້ໆນີ້ ແຄ່ບໍ່ຫຍັບອອກໄປປະມານ 30-40 ກິໂລພຸ້ນ ຈຶ່ງມີແມ່ນ້ຳ ແມ່ນ້ຳຂອງ. ແຕ່ກໍບໍ່ກ້າລົງລິດ ມັນເລິກ. ແຄ່ວ່າແກ່ງກະເບົາກະເຫັນຢູ່ຫຼາຍຄົນໄປ ແຕ່ວ່າຂ້ອຍກໍຍັງບໍ່ທັນໄປ ປີນີ້ໄດ໋ ສະເພາະປີນີ້ຍັງບໍ່ທັນໄປ. ໄປມື້ກ່ອນກະເຂົາບໍ່ໄດ້ ຍັງກຳລັງຂາຍເຄື່ອງ ແຕ່ວ່າປັດຈຸບັນນີ້ເຫັນເຂົາອັນນະ ປີ້ນໝູຂາຍເນາະ ຕາແຊບໝູປີ້ນພີ່ນ້ອງ ຢາກໄປກິນໝູປີ້ນ. ຟັງເບິ່ງ ວັນທີ 10 ປາຍ ຊິພາກັນຂຶ້ນທ່າແຂກ ແລ້ວກໍຊິກັບມາ ແລ້ວກໍແວ່ແກ່ງກະເບົາ. ດຽວຊິຖ່າຍບັນຍາກາດໃຫ້ເບິ່ງ ແຕ່ບໍ່ຮູ້ວ່າມື້ໃດ. ເກີນໆເວັ້ນກ່ອນ ຂາປະຈຳພີ່ນ້ອງ ຮ້ານຂາປະຈຳນີ້ແຫຼະ ແດດ ແດດ ໄວເວົ້າເລີຍ ແຕ່ກໍບໍ່ໄດ້ເປັນອຸປະສັກຕໍ່ຂ້ອຍດອກ ພຽງແຕ່ມັນຮ້ອນ ໃສ່ຖົງມືສອງສົບ. ເພາະວ່າໄປນະຄອນຫຼວງນະ ໝວກກະຖິ້ມ ໝວກກະເຫ່ຍ ຖາມຄລີນິກກໍບໍ່ຮູ້ ກໍເລີຍຖິ້ມໝວກ. ກ່ອນຊິມານີ້ກໍປະໜ້າ ແຕ່ວ່າເຮົາກໍທາກັນແດດຢູ່ ແຕ່ກໍສູ້ແດດບໍ່ໄດ້ດອກພີ່ນ້ອງ ແດດມັນແຮງກວ່າ. ມາຮອດມື້ເຊົ້ານີ້ປະມານ 5 ໂມງຍັງ 4 ໂມງເຄິ່ງ 5 ໂມງຍັງພີ່ນ້ອງ. ລົດນີ້ກໍຮອດໄວຢູ່ ໂອເຄຢູ່ ເພາະວ່າເຮົາຂີ່ລົດເມວຽງຈັນສະຫວັນ VIP ວ່າ ປ້າ ສີ່ຫ້າຄົນ ແຕ່ຂ້ອຍໄປນັ່ງຢູ່ພຸ້ນ ຈຳຝາຈັກພຸ້ນ. ຄັນແຕ່ວ່າເບາະມັນກວ້າງ ແຕ່ວ່າແອນີ້ກໍບໍ່ເຢັນປານໃດ ຕ່າງແຕ່ວ່າເວລາເດິກໆມາແລ້ວແອເຢັນມັນຊິຖັງມາຫັ້ນນະ. VIP ວ່າ ຄ່າລົດ 370,000 ສາມຄົນ ຂ້ອຍກັບເອື້ອຍ ແລ້ວກະຫຼານກະ 12 ປີ ແລ້ວອີກຜູ້ໜຶ່ງກະ 6 ປີ ແຕ່ຜູ້ 6 ປີນີ້ບໍ່ໄດ້ເສຍ ເສຍແຕ່ຜູ້ 12 ປີຫັ້ນແຫຼະ ຜູ້ໜຶ່ງ 370,000 ສາມຄົນກະລ້ານປາຍ ຄ່າເມືອນະ 320,000 ຄ່າໄປນະ 320,000 ແຕ່ວ່າໂຕ 320,000 ນີ້ຄັກກວ່າ ເລືອກນັ່ງເລີຍ ນ້ຳທິບ ນ້ຳທິບກໍເລືອກນອນເລີຍ ຄືເຈົ້າເຫັນຫັ້ນແຫຼະ. ແຕ່ວ່າໂຕມື້ຄືນນີ້ບໍ່ໄດ້ຖ່າຍໃຫ້ເບິ່ງພີ່ນ້ອງ ຄົນມັນຫຼາຍ ກໍອີກຢ່າງມັນກໍເມື່ອຍ ແລ້ວກໍພັກຜ່ອນແດ່ ອາກາດກໍຮ້ອນແດ່ ກໍເລີຍບໍ່ມີອາລົມໄດ້ຖ່າຍວິດີໂອໃຫ້ເບິ່ງ. ຫາກໍຊິມາຖ່າຍຕອນເຊົ້າມື້ນີ້ແຫຼະ. ອາບນ້ຳແຕ່ງໂຕຮຽບຮ້ອຍແລ້ວກໍຊິມາຕັດເລັບ. ດຽວຊິຖ່າຍບັນຍາກາດຕັດເລັບໃຫ້ເບິ່ງເດີພີ່ນ້ອງເດີ. ຂາປະຈຳນີ້ແຫຼະ ບໍ່ໄດ້ໄປທາງອື່ນດອກ ໄປທາງອື່ນກໍບໍ່ຄືຂາປະຈຳ. ບໍ່ແມ່ນຫຍັງ ໂທດກ່ອນເນາະ ເຮົາເຄີຍຕັດນຳລາວແລ້ວ ເຮົາໄປຕັດຫວ່າງອື່ນມັນກໍຄືບໍ່ຫຼອນ ກໍເລີຍວ່າມາຕັດນຳລາວນີ້ຊະ ເພາະວ່າເຮົາເຄີຍຕັດນຳລາວເດ ລາວຕັດໃຫ້ແລ້ວມັນຈຶ່ງຫຼອນ. ວ່າຊິຂຶ້ນໄປຫຼິ້ນເຮືອນສາວດາ ກໍຈັກຊິໄດ້ໄປບໍ່ເດ. ເອື້ອຍຫຼານກໍແຊັດມານຳຢູ່ ຊື້ນ້ຳປັ່ນມາໃຫ້ກິນແດ່ເດີວ່າ ຊິມີເວລາຂຶ້ນໄປຢູ່ບໍ່ແລະ. ປະມານວັນຈັນວັນຄານນີ້ກໍຊິພາເອື້ອຍໄປຕັດໄໝຕາອີກ ໄໝຕາ ແລ້ວກໍໄໝອັນນ່າ ຫູ ຊິໄດ້ໄປສອງຮອບອີກ. ວ້າໂຕ ຍາວ ຂ້ອຍຍາວ ຍາວເປັນຍາວເລີຍພີ່ນ້ອງ. ແຕ່ກໍບໍ່ເປັນຫຍັງ ໄຄແຕ່ວ່າຂ້ອຍກໍແຂງ ໄຄແຕ່ວ່າຂ້ອຍບໍ່ເມື່ອຍ ວ່າຊັ້ນຊະ. ພະຍາດນະມັນກໍຄືເກົ່າຫັ້ນແຫຼະ ແຕ່ຂ້ອຍຮູ້ສຶກວ່າຂ້ອຍບໍ່ເມື່ອຍ. ຂ້ອຍຊິເປັນຄົນແບບວ່າ ສົມມຸດເປັນໄຂ້ໄດ້ເຈັບປ່ວຍນີ້ ຂ້ອຍບໍ່ໄດ້ຢູ່ຊື່ໆໄດ໋. ແຄ່ບໍ່ອີ່ຫຼີຫຼໍນີ້ ຂ້ອຍບໍ່ນອນ ຂ້ອຍຊິຍ່າງເລາະ ຂ້ອຍຊິເປັນຄົນແບບນີ້. ແຕ່ກໍໄດ້ຜົນໄດ໋ແຫຼະ ຍ່າງເລາະບໍ່ໄດ້ເມື່ອຍເລີຍ. ຂ້ອຍໄປວຽງຈັນນັ້ນນະ ສີ່ຫ້າມື້ນະ ຂ້ອຍທົວຄູ່ມື້. ບໍ່ແມ່ນຫຍັງ ໝູ່ຫຼາຍພີ່ນ້ອງ ຢູ່ວຽງຈັນກໍໝູ່ຮັກໝູ່ແພງ ໝູ່ອັນນີ້ກໍຫຼາຍ ປະມານສາມສີ່ຄົນພຸ້ນແຫຼະ. ຕີແຕ່ບໍ່ໂທຫາເຂົາ ເຂົາວ່າງນີ້ແມ່ນເຂົາມາຫາໂລດ ເຂົາພາໄປລ້ຽງເຂົ້າໂລດ. ຄືຜູ້ໜຶ່ງກໍເຮັດວຽກຢູ່ອັນນັ້ນ ແມ່ນຫຍັງເກາະ ໂຮງແຮມ ແມ່ນຫຍັງເກາະ ລາຊະວົງ ລາຊະວົງ ເງິນເດືອນ 30 ລ້ານບໍ່ໄດ້ ຜູ້ນັ້ນກະ ແລ້ວກະອີກຜູ້ໜຶ່ງກະຢູ່ກົມ ແມ່ນຫຍັງວະ ກົມພາຍໃນ ທີ່ຄົນເຊໂນຄືກັນ ແຕ່ວ່າຜູ້ໜຶ່ງຍ້າຍໄປຢູ່ວຽງຈັນ ແລ້ວກະຜູ້ໜຶ່ງເປັນພະນັກງານຢູ່ພຸ້ນ. ໝູ່ຮູ້ຈັກຮັກແພງກັນນີ້ແຫຼະ ມີຫຍັງກໍປັນກັນກິນ. ຕອນນັ້ນນະ ຄ່າຂ້ອຍຂີ່ລົດບັສມານີ້ ລາວຫັ້ນແຫຼະ ສາວນິງຫັ້ນແຫຼະມາສົ່ງຂ້ອຍຮອດອັນຄິວລົດສາຍໃຕ້ນະ ພາໄປເຮັດອັນລັກຍິ້ມແດ່ ແລ້ວກໍພາມາສົ່ງຢູ່ຄິວລົດແດ່. ນັ້ນແຫຼະພີ່ນ້ອງເອີຍ ຢູ່ໃສກໍບໍ່ຕາຍ ສ່ຽວຮັກສ່ຽວແພງຫຼາຍ. ຄືຂຶ້ນເມືອວຽງຈັນນີ້ ແຄມເຮົາແຊັດຫາເຂົານີ້ກໍບໍ່ອຶດ. ຍັງອີກຜູ້ໜຶ່ງ ສ່ຽວຮັກສ່ຽວແພງ ຍັງອີກຜູ້ໜຶ່ງ ແຕ່ຂ້ອຍບໍ່ໄດ້ແຊັດຫາຜູ້ນີ້ ເພາະວ່າລາວມີຄອບຄົວ ລາວມີລູກສອງຄົນນັ້ນຍາກ ກໍເລີຍບໍ່ໄດ້ແຊັດຫາໝູ່. ອັນນີ້ກໍໝູ່ຮັກໝູ່ແພງ ໄດ້ກິນສຸກກິນດິບນຳກັນນີ້ ຜູ້ນີ້ກະ ລາວຂຶ້ນໄປເຮັດວຽກຢູ່ວຽງ ແລ້ວກະສ້າງຄອບຄົວຢູ່ວຽງ ແຕ່ວ່າຂ້ອຍບໍ່ໄດ້ແຊັດຫາ ຢ້ານລົບກວນເພິ່ນ ເພາະວ່າໝູ່ພາໄປກໍມີຢູ່ຫັ້ນນະ ກໍເລີຍບໍ່ໄດ້ແຊັດຫາ ແຕ່ຖ້າມີໂອກາດນີ້ກໍອາດຊິໄດ້ຂຶ້ນໄປອີກ ດຽວຊິຖ່າຍບັນຍາກາດໝູ່ຄູ່ໃຫ້ເບິ່ງເດີພີ່ນ້ອງເດີ ຝາກກົດໄລກົດແຊກົດຄອມເມັນໃຫ້ມິນແດ່ ຂອບໃຈຫຼາຍໆເດີທີ່ເຂົ້າມາຕິດຕາມ ດຽວຊິອັບເດດອາການໃຫ້ຟັງເດີຈ້າ ພີ່ນ້ອງ ເຮົາລີດຜົມແລ້ວແຫຼະ ກຳລັງທຳເລັບຈ້າທຸກຄົນ. ຕັດມືແລ້ວແລ້ວພີ່ນ້ອງ ເຮົາບໍ່ໄດ້ທາ ອີກໜ້ອຍຊິທາຢາແຫຼະ ຊິທາແຕ່ຕີນເອົາ ເລັບກຳລັງງາມ ເລີຍຊິປະໃຫ້ມັນງາມກ່ອນຊະ ຈັກໜ້ອຍພັດທາເລັບເຈວໄປແລ້ວພັດມັນຊິຈີກອີກ ມັນຊິບາງອີກ ກໍເລີຍວ່າອົດເອົາກ່ອນ ອົດເອົາກ່ອນ ດຽວເຮົາຈັ່ງຊິໄດ້ເຮັດ ມີໂອກາດເຮັດຕະຫຼອດຢູ່ດອກ. ທຳສວຍກ່ອນປີໃໝ່ເດີພີ່ນ້ອງ ຈັກໜ້ອຍປີໃໝ່ຊິບໍ່ມີເວລາມາເຮັດຈ້າ. ເອົາປາຍ ກູໜ້າດຳຢູ່ ເຕ້ໜ້າແດງ ອັນນີ້ສິວເຕັມ. ເຈົ້າເດ້ ຮະ ເຈົ້າເດ້ ລອຍ ລອຍ ກິນຕໍ່ຈ້າ ບໍ່ເຫັນບາດ ພີ່ນ້ອງຊິມາຖ່າຍໃຫ້ເບິ່ງວ່າຊັ້ນວ່າຊີ້ເດີ ທຸກເທື່ອທຸກຄັ້ງ ບໍ່ແມ່ນເລັບຈົນແຫວ່ງ ໜັງຫຸ້ມເລັບ 5 ມື້ ຫຼືວ່າທິດໜຶ່ງ ຂ້ອຍປົງແຫຼະ ຂ້ອຍຕ້ອງເຈັບແຫຼະ ຄືຂ້ອຍກໍຕ້ອງໄດ້ມາຕັດແຫຼະພີ່ນ້ອງເອີຍ ມາຕັດກໍຫຸ້ມໆຢູ່ ສ້າງເປັນ ຊາຫົວບໍ່? ສ້າງເປັນ ທີ່ຈິງກໍໜັງ ໂດຍ ໜັງພີ່ນ້ອງເອີຍ ໜັງ ມັນຢູ່ໃນຫິມເລີຍ. ເຮັດເລັບເຈວບໍ່ເອື້ອຍ? ຊິອອກແມ່ນງານ ຕໍ່ເລີຍບໍ່? ເອີ ເອີ ແກ້ຫູ ເອີ ຕຶງໆ ເຄັ່ງໆ ເນາະ ສ້າງເປັນ. ເອີ ເຈັບ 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 ຕັດເອົາໜັງອອກໜ້ອຍໜຶ່ງພີ່ນ້ອງເອີຍ ຄັນບໍ່ຕັດອອກກໍເຈັບ ຖ້າມັນປົງ ເລັບປົງແລ້ວຈັ່ງຊິມາຕັດໃໝ່ ສະເພາະແຕ່ນິ້ວໂປ້ໄດ້ ນິ້ວອື່ນກໍບໍ່ມີບັນຫາ ຂ້ອຍນະ ນິ້ວໂປ້ ຕັດເພາະວ່າຊິເອົາໄປຂຸດເຂົ້າໄປບໍ່ແມ່ນງ່າຍເລີຍ. ດຽວຊິຕໍ່ເລັບນິ້ວໂປ້ນີ້ ມັນຊິຫຼາຍກວ່າໝູ່ເລີຍ. ຮຽບຮ້ອຍພີ່ນ້ອງ ຕັດຕີນຮຽບຮ້ອຍແລ້ວ ບັດນີ້ເຮົາຊິທາເລັບເຈວ ມືນີ້ປ່ຽນໃຈລະບໍ່ທາລະ ໂອກາດໜ້າຈັ່ງຊິທາ ທາເລັບເຈວຈ້າ ບັດນີ້ ເຮັດຢູ່ແລ້ວລະ ສະໄຕລຸງພີ່ນ້ອງ ນີ້ເຮົາຊິເຮັດໂໝດນີ້ເດີ ດຽວເຮົາຊິຖ່າຍໃຫ້ເບິ່ງເວລາແລ້ວນີ້ ໂໝດນີ້ແຫຼະ ສະໄຕລຸງຈ້າ ນີ້ກຳລັງເຮັດ ສະຫຼັບສີໃຫ້ຄົບເຈັດສີເຈັດວັນເລີຍ. ເລັບກໍຂີ້ລ້າຍ ເລັບຕີນນະ ສັ່ນກະດິດຢູ່ ຈັກໜ້ອຍແລ້ວພີ່ນ້ອງ ແຕ່ມັນຫຼາຍສີ ສະຫຼັບໄປສະຫຼັບມາ. ດຽວໆ ນີ້ ສະຫຼັບໄປສະຫຼັບມາຢູ່ນີ້ແຫຼະ ສະຫຼັບຂຶ້ນສະຫຼັບລົງຈ້າ ດຽວກັນແລ້ວ ແລ້ວຈ້າພີ່ນ້ອງ ໃສ່ພາລາຕິນແລ້ວຈ້າ. ງາມໄຫຼເລີຍ ຊູມເຂົ້າໄປໃກ້ໆ ງາມຢູ່ບໍ່? ສວຍຢູ່ນະ.